ສ່ວນຜັກເຮືອນໂຮມຂອງຊາວສວນຢູ່ບ້ານວຽງສານີ້. ຂ້າງຫຼັງມີຕົ້ນໝາກຖົ່ວ ຖົ່ວເບີ ນີ້ ຂ້າງຫຼັງຫັ້ນຈະແມ່ນເຮືອນໂຮມ. ດຽວຊິໄປຖ່າຍອັນໂຕເຮືອນໂຮມໃຫ້ເຫັນຈະໆ ວ່າມັນເປັນແບບໃດຫັ້ນນະ ເພາະວ່າບ້ານນີ້ຫຼັກໆ ແລ້ວເຂົາເຈົ້າເຮັດໂຕປູກຜັກ ເຮັດເຮືອນໂຮມນີ້ຫຼາຍ.